ໃນໄລຍະ 5 ປີຜ່ານມາ, ສານປະຊາຊົນນະຄອນຫຼວງວຽງຈັນໄດ້ເອົາໃຈໃສ່ປັບປຸງກົນໄກ, ແບບແຜນວິທີການດຳເນີນຄະດີ, ເຮັດໃຫ້ການພິຈາລະນາແກ້ໄຂຄະດີມີຄວາມວ່ອງໄວ ແລະ ມີຄຸນນະພາບດີຂຶ້ນ, ເຊິ່ງສະແດງອອກ 5 ປີຜ່ານມາ ສາມາດແກ້ໄຂຄະດີໄດ້ແລ້ວ 7,438 ເລື່ອງ. ອີງຕາມບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ຫາ 2025 ຂອງສານປະຊາຊົນນະຄອນຫຼວງວຽງຈັນ ທີ່ໄດ້ລາຍງານຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 4 ໃນເມື່ອບໍ່ດົນມານີ້ວ່າ, ການຈັດຕັ້ງປະຕິບັດແບບແຜນ ແລະ ກົນໄກການບໍລິຫານຄະດີ ທາງສານປະຊາຊົນນະຄອນຫຼວງວຽງຈັນ ໄດ້ເອົາໃຈໃສ່ປັບປຸງກົນໄກແບບແຜນວິທີການດຳເນີນຄະດີ ໃຫ້ມີຄວາມໂປ່ງໃສ, ວ່ອງໄວ, ຖືກຕ້ອງ ແລະ ເປັນທຳ, ໂດຍໄດ້ຈັດຕັ້ງປະຕິບັດຕາມຄຳແນະນຳ ແລະ ປະຕິບັດແຕ່ລະຂັ້ນຕອນຂອງການດຳເນີນຄະດີ ໃຫ້ມີຄວາມຖືກຕ້ອງ ແລະ ປະຕິບັດຢ່າງເຂັ້ມງວດ, ທັງເປັນການອັດຊ່ອງວ່າງ, ທັບມ້າງສິ່ງອັດຕັນ ແລະ ກີດຂວາງ ທີ່ເປັນສາເຫດເຮັດໃຫ້ການດຳເນີນຄະດີຊັກຊ້າ, ບໍ່ຖືກຕ້ອງ, ບໍ່ຄົບຖ້ວນ ແລະ ບໍ່ຮອບດ້ານ, ໄດ້ໃຫ້ແຕ່ລະຄະນະສານກຳນົດແບບແຜນການດຳເນີນຄະດີແຕ່ລະປະເພດ, ສະຫຼຸບປະເມີນຜົນການດຳເນີນຄະດີທີ່ມີຂໍ້ບົກຜ່ອງ ເພື່ອຖອດຖອນເປັນບົດຮຽນ ແລະ ປັບປຸງແກ້ໄຂ, ເອົາໃຈໃສ່ຕິດຕາມການດຳເນີນຄະດີ, ການຕັດສິນ ແລະ ພິພາກສາ ທີ່ມີຂໍ້ບົກຜ່ອງເປັນແຕ່ລະຄະດີ ເພື່ອສົມທົບກັບຄະນະສານທີ່ກ່ຽວຂ້ອງ ແລະ ຜູ້ພິພາກສາທີ່ຮັບຜິດຊອບຄະດີ ຊອກຫາສາເຫດທີ່ພາໃຫ້ມີຄວາມຜິດພາດ ຫຼື ຂໍ້ບົກຜ່ອງນັ້ນ ເພື່ອເຮັດໃຫ້ແຕ່ລະບັນຫາຂໍ້ບົກຜ່ອງເຫຼົ່ານັ້ນໄດ້ຮັບການແກ້ໄຂຢ່າງທັນການ ແລະ ໝົດໄປ, ເອົາໃຈໃສ່ໃນການຂຽນຄຳຕັດສິນ, ຄຳພິພາກສາ ໃຫ້ຖືກຕ້ອງຕາມແບບພິມທີ່ກຳນົດໄວ້, ທັງຮັບປະກັນເນື້ອໃນຄົບຖ້ວນ, ເຂົ້າໃຈງ່າຍ. ມີຄຳເຫັນວິນິດໄສຕໍ່ການຮ້ອງຂໍ ຫຼື ຂໍ້ສະເໜີຂອງຄູ່ຄວາມຢ່າງຄົບຖ້ວນ ດ້ວຍເຫດຜົນທາງດ້ານຂໍ້ມູນຫຼັກຖານ ແລະ ກົດໝາຍ, ໄດ້ສ້າງກົນໄກສົ່ງເສີມໃຫ້ຄູ່ຄວາມ, ປະຊາຊົນ, ຂະແໜງການທີ່ກ່ຽວຂ້ອງ ມີສ່ວນຮ່ວມໃນການປະກອບສະໜອງຂໍ້ມູນຫຼັກຖານໃຫ້ແກ່ສານ ແລະ ໃຫ້ຄູ່ຄວາມ, ປະຊາຊົນສາມາດຕິດຕາມກວດກາການດຳເນີນຄະດີຂອງຜູ້ພິພາກສາ. ພ້ອມນີ້ຍັງໄດ້ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ພິພາກສາທົ່ວປະເທດ ໃຫ້ພະນັກງານຂອງສານປະຊາຊົນນະຄອນຫຼວງວຽງຈັນ ໄດ້ຮັບຮູ້ ແລະ ເຂົ້າໃຈຢ່າງທົ່ວເຖິງ. ຜ່ານການປັບປຸງແບບແຜນກົນໄກການບໍລິຫານຄະດີ ເຮັດໃຫ້ການພິຈາລະນາແກ້ໄຂຄະດີມີຄວາມວ່ອງໄວ ແລະ ມີຄຸນນະພາບດີຂຶ້ນ. ສະແດງອອກ 5 ປີຜ່ານມາ, ຄະດີຄ້າງມາທັງໝົດ 1,000 ກວ່າເລື່ອງ, ຄະດີເຂົ້າໃໝ່ 7,764 ເລື່ອງ, ລວມທັງໝົດ 9,000 ກວ່າເລື່ອງ, ແກ້ໄຂໄດ້ແລ້ວ 7,438 ເລື່ອງ, ຍັງຄ້າງ 1,000 ກວ່າເລື່ອງ.